ບຸນທອດຖວາຍຜ້າມະຫາກະຖິນສາມັກຄີ ທີ່ວັດພຸດທາວາດ ບ້ານໂນນສົມບູນ ເມືອງສອງຄອນ ແຂວງສະຫວັນນະເຂດ ແມ່ນໄດ້ມີການແຫ່ທອດຖວາຍໃນມື້ນີ້ ວັນທີ 31 ຕຸລາ ປີ 2025 ນີ້ ໂດຍເລີ່ມແຕ່ເວລາປະມານ 10 ໂມງເປັນຕົ້ນໄປ, ເຊິ່ງມີບັນດາມວນຊົນຊາວພຸດ ເຈົ້າພາບເຈົ້າສັດທາ ທັງພາຍໃນ ແລະ ນອກ ໄດ້ເຂົ້າຮ່ວມເປັນຈຳນວນຫຼາຍ. ໂດຍຂະບວນການແຫ່ຜ້າມະຫາກະຖິນ ເຄື່ອງບໍລິເວນຕ່າງໆ ແມ່ນໄດ້ເຄື່ອນຂະບວນເລີ່ມແຕ່ໜ້າປະຕູທາງເຂົ້າວັດພຸດທາວາດ ບ້ານໂນນສົມບູນ ແລະ ກໍໄດ້ເຄື່ອນຂະບວນການແຫ່ອ້ອມສາລາຫໍແຈກລວມສາມຮອບ ກ່ອນທອດຖວາຍຜ້າມະຫາກະຖິນ ແລະ ຕົ້ນແດ່ພະສົງ ເພື່ອຕອບສະໜອງສົມທົບທຶນໃນການສ້າງສາລາຫໍແຈກ ແລະ ຫໍກອງ ທີ່ຍັງສ້າງບໍ່ທັນໄດ້ສຳເລັດ. ໂດຍຂະບວນການແຫ່ໃນຄັ້ງນີ້ ເຫັນວ່າມີມວນຊົນຊາວພຸດ ເຈົ້າພາບເຈົ້າສັດທາ ໄດ້ເຂົ້າຮ່ວມເປັນຈຳນວນຫຼາຍ ແລະ ມີບັນຍາກາດທີ່ຄຶກຄື້ນ ຮັກສາໄດ້ວັດທະນະທຳອັນດີງາມຂອງທ້ອງຖິ່ນ. ແລະ ນອກນີ້ ພາຍໃນງານກໍຍັງໄດ້ມີການຕໍ່ຍອດວັດຖຸປັດໄຈ ຈາກການຈັດຕັ້ງບໍລິສັດ, ຫ້າງຮ້ານ ແລະ ພໍ່ແມ່ພີ່ນ້ອງປະຊາຊົນ ທີ່ໄດ້ເຂົ້າຮ່ວມຢູ່ພາຍໃນງານບຸນ, ເຊິ່ງລວມວັດຖຸປັດໄຈທີ່ຕໍ່ຍອດໄດ້ທັງໝົດຈຳນວນ 158 ລ້ານກວ່າກີບ ກັບ 58,000 ກວ່າບາດ. ເຊິ່ງການທອດຖວາຍຜ້າມະຫາກະຖິນສາມັກຄີໃນຄັ້ງນີ້ ກໍເພື່ອເປັນການລະດົມທຶນ ສິ່ງຂອງວັດຖຸປັດໄຈຕ່າງໆ ເພື່ອສົມທົບທຶນຖວາຍເຂົ້າໃນການປັບປຸງບູລະນະຫໍແຈກ ແລະ ຫໍກອງ ທີ່ຍັງສ້າງບໍ່ທັນໄດ້ສຳເລັດ ແລະ ພ້ອມທັງເປັນການອະນຸລັກວັດທະນະທຳ ຮີດຄອງປະເພນີອັນດີງາມຂອງຊາວພຸດທະນິກະຊົນ ແລະ ອີກດ້ານໜຶ່ງກໍເພື່ອເປັນການເຕົ້າໂຮມຄວາມສາມັກຄີຂອງພີ່ນ້ອງພໍ່ແມ່ປະຊາຊົນບັນດາເຜົ່າ ໄດ້ມີໂອກາດມາເຮັດບຸນເຮັດທານຮ່ວມກັນ.